ວ່າໃນເລື່ອງຂອງການເທຣດເນາະ ມັນປາສະຈາກບໍ່ໄດ້ຢູ່ແລ້ວໃນເລື່ອງຂອງຄວາມຢ້ານ ແລະກະຄວາມໂລບ ມັນມີມາຢູ່ແລ້ວເນາະ ແລະຄວາມຢ້ານ ແລະກະຄວາມໂລບນີ້ ແນ່ນອນວ່າມັນມີຜົນກະທົບຕໍ່ການເທຣດຂອງເຮົາ. ດຽວຟັງນຳກັນເນາະ ຄວາມຢ້ານມີຜົນແບບໃດ ຄວາມໂລບມັນມີຜົນແບບໃດຕໍ່ກັບການເທຣດຂອງເຮົາ. ເຊິ່ງເນາະ ຖ້າຫາກວ່າເຮົາຢ້ານ ຫຼື ຢ້ານຈົນເກີນໄປ ຈະເຮັດໃຫ້ເຮົານັ້ນບໍ່ກ້າໃນການຕັດສິນໃຈໃນການອອກອໍເດີ. ຢ້ານແຕ່ວ່າອອກອໍເດີໄປແລ້ວ ຢ້ານຈະຂາດທຶນ, ຢ້ານແຕ່ຈະແພ້, ຢ້ານແຕ່ຕະຫຼາດນັ້ນ ມັນຈະບໍ່ເປັນໄປດັ່ງທີ່ເຮົາວິເຄາະ. ໃຫ້ທຸກຄົນເຂົ້າໃຈກ່ອນວ່າບໍ່ມີໃຜທີ່ຈະວິເຄາະ ຫຼື ເດົາທິດທາງໄດ້ຖືກທຸກຄັ້ງນະວ່າ ໂອເຄ ຕະຫຼາດຈະໄປຕາມທີ່ເຮົານັ້ນວິເຄາະທຸກຄັ້ງ. ມັນມີຈຸດທີ່ຜິດພາດຢູ່ແລ້ວ. ແຕ່ຖ້າຫາກວ່າເຮົາຢ້ານເກີນໄປ ຈົນເຮັດໃຫ້ເຮົານັ້ນບໍ່ກ້າໃນການຕັດສິນໃຈ, ບໍ່ກ້າໃນການອອກອໍເດີ, ເຖິງແມ່ນວ່າໃນຈຸດນັ້ນຈະເປັນຕະຫຼາດທີ່ງາມ ຕົງກັບເງື່ອນໄຂການເຂົ້າອໍເດີຂອງເຮົາກໍແລ້ວແຕ່, ແຕ່ຖ້າວ່າເຮົາຢ້ານເກີນໄປ ເຮັດໃຫ້ເຮົານັ້ນພາດໂອກາດໃນການທຳກຳໄລຈາກຕະຫຼາດໃນຊ່ວງທີ່ຕະຫຼາດມັນງາມ ແລະ ຄວາມໂລບເນາະ. ຕຸ້ຍເຊື່ອວ່າທຸກຄົນທີ່ເຂົ້າມາເທຣດນີ້ຢາກໄດ້ກຳໄລຫຼາຍຄືກັນ, ແມ້ກະທັ່ງໂຕຂອງຕຸ້ຍເອງ ຕຸ້ຍກໍຍອມຮັບວ່າຕຸ້ຍຢາກໄດ້ກຳໄລຫຼາຍຄືກັນໃນການເທຣດແຕ່ລະຮອບເນາະ. ແຕ່ເປັນຫຍັງເຮົາຈຶ່ງບໍ່ໃຫ້ໂລບຫຼາຍໃນຕະຫຼາດເນາະ? ຄືໂລບໃນທີ່ນີ້ກໍຄື ໄດ້ 10 ຢາກໄດ້ 20, ໄດ້ 20 ຢາກໄດ້ 40, ໄດ້ 40 ຢາກໄດ້ 80, ໄດ້ 80 ຢາກໄດ້ 200 ຄືໄດ້ສ່ຳໃດກໍບໍ່ຢຸດເນາະ, ໄດ້ສ່ຳໃດກໍບໍ່ພໍ. ແນ່ນອນວ່າໃນການວິເຄາະຂອງເຮົາ ໃນການທີ່ເຮົາຢູ່ໃນຕະຫຼາດນີ້ນະ ມັນມີຊ່ວງຈັງຫວະທີ່ຕະຫຼາດງາມ, ຊ່ວງນີ້ຈັງຫວະຕະຫຼາດງາມ ເຮົາສາມາດທີ່ຈະເກັງກຳໄລຈາກຕະຫຼາດໄດ້, ແຕ່ເຮົາເທຣດໄປດົນໆ ໄດ້ສ່ຳໃດກໍບໍ່ຢຸດ, ໄດ້ສ່ຳໃດກໍບໍ່ພໍ. ຈາກທີ່ເຮົາໄດ້ກຳໄລ ອາດຈະສົ່ງຄືນໃຫ້ກັບຕະຫຼາດທັງກຳໄລ ແລະກະຕົ້ນທຶນຂອງເຮົາ. ສະນັ້ນທຸກຄົນໂລບໄດ້, ທຸກຄົນມີຂອບເຂດເນາະ. ຄືຕຸ້ຍນີ້ ບາງຄັ້ງເວລາທີ່ຕຸ້ຍເທຣດເນາະ, ຕຸ້ຍກະແນະນຳທີມງານຢູ່ເວລາທີ່ຕຸ້ຍເທຣດສົດ. ຄວາມໂລບນີ້ໂລບໄດ້, ແຕ່ໂລບໃຫ້ມັນມີຂອບເຂດ, ໃຫ້ມັນມີຈຳກັດ. ຖ້າຫາກໂອເຄ ເຮົາໄດ້ຕາມເປົ້າແລ້ວ, ເຮົາຢາກຈະເທຣດໄປຕໍ່, ເຮົາກໍແບ່ງກຳໄລສ່ວນໜຶ່ງໄປເທຣດຕໍ່ ເພາະວ່າໃນຊ່ວງນັ້ນເຮົາເຂົ້າຕະຫຼາດໄດ້, ຕະຫຼາດຍັງງາມ, ບໍ່ຢາກພາດໂອກາດໃນການທຳກຳໄລຈາກຕະຫຼາດ ແມ່ນບໍ່? ກໍເລີຍໃຫ້ແບ່ງກຳໄລຂອງເຮົາເນີ້ຍ ອີກສ່ວນໜຶ່ງໄປຕໍ່ ເພື່ອສ້າງໂອກາດໃນການທຳກຳໄລຈາກຕະຫຼາດໄປ. ຖ້າຫາກວ່າແບ່ງໄປແລ້ວ ເຮົາເຂົ້າຕະຫຼາດບໍ່ໄດ້, ເຮົາເສຍເທົ່າທີ່ເຮົາແບ່ງໄປ, ເຮົາກໍຢຸດ. ເພາະວ່າເຮົາເຂົ້າຕະຫຼາດໄດ້ ເຮົາກໍຢາກໄປຕໍ່, ບໍ່ຢາກພາດໂອກາດໃນການທຳກຳໄລຈາກຕະຫຼາດ ແມ່ນບໍ່? ແຕ່ຖ້າຫາກວ່າເຮົາເທຣດໄປໄລຍະໜຶ່ງແລ້ວ ຕະຫຼາດມັນເລີ່ມທີ່ຈະຜັນຜວນ, ເຮົາເລີ່ມຈະເຂົ້າຕະຫຼາດບໍ່ໄດ້, ເຮົາກໍຕ້ອງຢຸດ. ນີ້ລະ ຖ້າຫາກວ່າເຮົາໂລບແບບມີຂອບເຂດ ແບບມີແຜນການ, ໂອກາດທີ່ຈະທຳກຳໄລຈາກຕະຫຼາດແບບຕໍ່ໄປມັນກໍມີ. ຖ້າຫາກວ່າເຮົາໂລບແບບບໍ່ມີຂອບເຂດ, ບໍ່ມີແຜນການອີ່ຫຍັງເລີຍເນາະ, ໄດ້ກຳໄລຫຼາຍເທົ່າໃດ ຍິ່ງເພີ່ມເງິນ, ຍິ່ງເພີ່ມຈຳນວນໃນການຄູນເງິນຂອງເຮົາເນີ້ຍໄປເລື້ອຍໆ, ສຸດທ້າຍຈຸດຈົບກໍຄືໃນຊ່ວງທີ່ເຮົາເຂົ້າຕະຫຼາດບໍ່ໄດ້, ຈຸດຈົບກໍຄືເຮັດໃຫ້ເຮົານັ້ນເສຍເງິນ, ເສຍທັງກຳໄລທີ່ເຮົາໄດ້ມາ, ເສຍທັງຕົ້ນທຶນທີ່ເຮົາເອົາເຂົ້າໄປນະ. ສະນັ້ນ ຖ້າຫາກວ່າເຮົາໄດ້ກຳໄລຕາມເປົ້າແລ້ວ, ເຮົາເຂົ້າຕະຫຼາດໄດ້ຢູ່, ເຮົາຢາກຈະໄປຕໍ່ເນາະ, ແບ່ງກຳໄລສ່ວນໜຶ່ງໄປບໍ 10 ເປີເຊັນ 20 ເປີເຊັນຂອງກຳໄລທີ່ເຮົາໄດ້ມາ ເອົາໄປຕໍ່. ຖ້າວ່າເສຍຈຸດນັ້ນ ເຮົາຢຸດ, ເຮົາຢຸດແລ້ວ ເຮົາຍັງມີກຳໄລສ່ວນທີ່ເຮົາຈົ່ງໄວ້ ແລະ ຕົ້ນທຶນຂອງເຮົາຍັງຢູ່. ສະນັ້ນເນາະ ຄວາມຢ້ານນີ້ ຖ້າວ່າຢ້ານຫຼາຍກໍບໍ່ດີ, ຖ້າວ່າບໍ່ຢ້ານເລີຍນີ້ກໍອາດຈະເຮັດໃຫ້ເຮົານັ້ນເສຍເງິນ ແລະ ຄວາມໂລບເນາະ, ຖ້າຫາກວ່າໂລບຫຼາຍ, ໂລບແບບໄດ້ສ່ຳໃດກໍບໍ່ຢຸດ, ໄດ້ສ່ຳໃດກໍບໍ່ພໍ, ອັນນີ້ກໍຈຸດຈົບກໍຄືຢູ່ທີ່ພອດແຕກ. ແຕ່ຖ້າເຮົາບໍ່ມີຄວາມໂລບເລີຍເນາະ, ໄດ້ຕາມເປົ້າກໍຄືຢຸດ, ໄດ້ຕາມເປົ້າແບບວ່າເກັບ 10 ຫຼຽນກໍຄືຢຸດ. ແຕ່ໃນຊ່ວງນັ້ນຕະຫຼາດງາມ ເຮົາເຂົ້າຕະຫຼາດໄດ້ ເຮົາກໍຈະພາດໂອກາດໃນການທຳກຳໄລຈາກຕະຫຼາດ. ສະນັ້ນເນາະ ກໍທັງສອງຢ່າງນີ້ກະມີທັງຂໍ້ດີ ແລະກະຂໍ້ເສຍ. ຂໍພຽງແຕ່ວ່າທຸກຄົນຈະນຳເອົາຈຸດນີ້ນະໄປປັບປຸງ ໄປແກ້ໄຂແບບໃດ ໃຫ້ມັນເພີ່ມໂອກາດໃນການເທຣດ ໃນການທຳກຳໄລຈາກຕະຫຼາດຂອງເຮົາເນີ້ຍໃຫ້ຫຼາຍຂຶ້ນ.